ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ລົງຢ້ຽມຢາມ ແລະ ເຮັດວຽກຢູ່ທາງແຂວງໄຊຍະບູລີ. ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານສະພາບພົ້ນເດັ່ນໃນການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນຕົ້ນປີ, ທິດທາງ ແລະ ວຽກງານຈຸດສຸມ 6 ເດືອນທ້າຍປີ ໂດຍສັງເຂບ. ໃນໄລຍະ 6 ເດືອນຕົ້ນປີ, ເຖິງວ່າສະພາບສາກົນ ແລະ ພາກພື້ນສືບຕໍ່ຜັນແປໄປຢ່າງສັບສົນ ທີ່ຈະຄາດຄະເນໄດ້ຍາກ, ແຕ່ເຖິງຢ່າງໃດກໍຕາມ, ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະກຳມະການປົກຄອງແຕ່ລະຂັ້ນ, ບວກກັບການປະກອບສ່ວນເຂົ້າຮ່ວມຂອງນັກທຸລະກິດ, ຜູ້ປະກອບການ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນທີ່ໄດ້ກຳນົດໄວ້ໃນ 6 ເດືອນຜ່ານມາ ບັນລຸຕາມແຜນການທີ່ວາງໄວ້, ເຮັດໃຫ້ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວດີຂຶ້ນ, ໂຄງປະກອບເສດຖະກິດໄດ້ຫັນໄປຕາມທິດທີ່ຕັ້ງໜ້າ, ສະພາບທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂໃຫ້ດີຂຶ້ນ. ໂດຍລວມແລ້ວເສດຖະກິດຂອງແຂວງຂະຫຍາຍຕົວຕໍ່ເນື່ອງ ແລະ ໄປຕາມທິດທີ່ກຳນົດໄວ້. ຄາດວ່າຮອດທ້າຍປີຈະເຕີບໂຕໃນລະດັບ 5.5 ສ່ວນຮ້ອຍ. ຮອດທ້າຍເດືອນກໍລະກົດ 2026 ສາມາດຈັດເກັບລາຍຮັບໄດ້ທັງໝົດ 2,112 ຕື້ກວ່າກີບ, ເທົ່າກັບ 66.65 ສ່ວນຮ້ອຍຂອງແຜນການປີ. ສາມາດສົ່ງອອກສິນຄ້າປະຕິບັດໄດ້ທັງໝົດ 42.26 ລ້ານໂດລາສະຫະລັດ. ຖ້າທຽບໃສ່ແຜນການປີເທົ່າກັບ 29.60 ສ່ວນຮ້ອຍຂອງແຜນການປີ. ສິນຄ້າສ່ວນໃຫຍ່ແມ່ນຜະລິດຕະພັນກະສິກຳ, ເຄື່ອງປ່າຂອງດົງ ແລະ ແຮ່ທາດຈຳນວນໜຶ່ງ. ມູນຄ່າການນຳເຂົ້າສິນຄ້າຈາກຕ່າງປະເທດມີທັງໝົດ 134.90 ລ້ານໂດລາສະຫະລັດ, ເທົ່າກັບ 119.14 ສ່ວນຮ້ອຍຂອງແຜນການປີ. ສ່ວນໃຫຍ່ແມ່ນນ້ຳມັນເຊື້ອໄຟ, ອຸປະກອນຮັບໃຊ້ການກະເສດ, ວັດສະດຸກໍ່ສ້າງ ແລະ ອື່ນໆ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງທົ່ວແຂວງໄຊຍະບູລີຍາດມາໄດ້. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກ ແລະ ໃຫ້ທິດຊີ້ນຳພະນັກງານຫຼັກແຫຼ່ງທຸກສະຫາຍ ຈົ່ງເອົາໃຈໃສ່ບາງບັນຫາສຳຄັນຄື ໃຫ້ສືບຕໍ່ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກ, ຄະນະນຳ ໃຫ້ເປັນປຶກແຜ່ນ, ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າຢ່າງທົ່ວເຖິງ, ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຫັນລົງກໍ່ສ້າງຮາກຖານການເມືອງຢ່າງແທ້ຈິງ, ຊຸກຍູ້ການພັດທະນາເສດຖະກິດສັງຄົມ, ແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍຫັນເອົາທ່າແຮງບົ່ມຊ້ອນຂອງແຂວງມາໃຊ້ໃຫ້ເກີດປະໂຫຍດສູງສຸດ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເປັນຕົ້ນແມ່ນບັນຫາຢາເສບຕິດ, ອາຊະຍາກຳ ແລະ ການບິດເບືອນຂໍ້ມູນຂ່າວສານ.